ຕອນນີ້ຢູ່ທີ່ປາກຊ່ອງທ່ານເນາະ ກຳລັງຈະຖ່າຍທຳລາຍການທ່ານ ປຸຍເກົ່າກະເສດນາໂນ ອອກທາງລາຍການໂທລະພາບເນາະ ຂອງສະແກັດຟາມ ທີ່ນຳໃຊ້ປຸຍເກົ່າກະເສດນາໂນມາແລ້ວ 2 ປີທ່ານເນາະ ຖືວ່າສ້ອມຕົ້ນກາເຟເກົ່າທີ່ຈະໄຖຖິ້ມວ່າຊັ້ນຊະ ແລ້ວກໍມາໃສ່ປຸຍເກົ່າກະເສດນາໂນ ຖືວ່າຟື້ນມາແລ້ວ 2 ປີທ່ານ. ຕອນນີ້ກະທາງໂທລະພາບຂອງແຂວງຈຳປາສັກເຮົາກະມາຖ່າຍທຳທ່ານ ໃນວັນທີ 26 ເດືອນ 6 ປີ 2025 ທ່ານເນາະ ຂອງບໍລິສັດພລາສໂກລາວ ຜະລິດຕະພັນປຸຍເກົ່າກະເສດນາໂນ ທັງປຸຍນ້ຳ ແລະ ປຸຍເມັດ. ເຈົ້າວ່າຈະແນະນຳວ່ານີ້ຄືສວນທີ່ ອັນນັ້ນ ເປັນວ່າສວນເກົ່າທີ່ເຮົາມາໃຊ້ນີ້ນະ ຈັກປີແລ້ວເຈົ້າ? ສວນນີ້ 15 ປີ. ບໍ່ ອັນນີ້ເຂົາໃສ່ປຸຍເດ້. ໃສ່ປຸຍ 2 ປີແລ້ວ. 2 ປີ. ແມ່ນ. ເຈົ້າ ສະບາຍດີເນາະ ຄືສວນຕອນນີ້ກໍແມ່ນອາຍຸການກໍຢູ່ໃນ 15 ຫາ 16 ປີແລ້ວເນາະ ແຕ່ວ່າເຮົາມາຕັດແຕ່ງເນາະ ຕັດເຫງົ້າໃໝ່ ແລ້ວກໍໃສ່ປຸຍເກົ່າກະເສດນາໂນເນາະ ກໍສັງເກດໄດ້ວ່າມັນເຮັດໃຫ້ພື້ນທີ່ດິນຂອງເຮົາມີຄວາມຂີ້ກະເດືອນເນາະ ຕົວນີ້ສຳຄັນ ສ້າງຈຸລິນຊີຊະ ເຮັດໃຫ້ດິນດຳ. ເມື່ອກ່ອນນີ້ປູກແຕ່ປີສອງເທົ່າໃດ 2005 ບໍ ຫຼືວ່າອາຍຸການປະມານ 5 ປີ ເຮົາຫຼິ້ນເຄມີຫຼາຍ ມັນດິນນີ້ກະດັນ ດິນແຂງໝົດ ກໍຄືວ່າຈົນໄດ້ປະແຫຼະ ປະຖິ້ມ ສ່ຳມັນຊິຟື້ນໂຕເນາະ ດິນເຮົາຊິປັບປຸງ ກໍ ໂອ້ ໃຊ້ເວລາຫຼາຍສົມຄວນ ແລ້ວກໍຕ້ອງເຮັດເປັນປຸຍໝັກຫຼາຍໆຢ່າງແຫຼະ ແຕ່ກໍມັນຍັງຊັກຊ້າເສຍເວລາ. ເຮົາມາເຈີປຸຍທີ່ວ່າມັນໄດ້ມາດຕະຖານ ບວກກັບວ່າມັນເປັນປຸຍຊີວະພາບຂອງເພິ່ນເນາະ ເຮົາສັງເກດເຮົາໃສ່ແລ້ວເຫັນຜົນເນາະ. ຂ້ອຍໃສ່ 2 ປີ ຂ້ອຍກຳລັງຕີວ່າປີຕໍ່ໄປນີ້ດິນຊິເປັນແບບນີ້ເລີຍ ແຕ່ວ່າປີຊິມານີ້ຂ້ອຍຊິບໍ່ໃສ່ແນວອື່ນຫັ້ນນະ. ຂ້ອຍເຫັນແລ້ວວ່າ ຕົ້ນທຶນມັນກໍບໍ່ແພງ ແລະ ກຸ່ມພວກເຮົາກໍເລີ່ມຊິເອົາກາເຟໄປປະກວດທຸກສາຍພັນເລີຍ. ແຕ່ວ່າຜູ້ໃດຊິມາຊື້ກາເຟນຳເຮົານີ້ ເຮົາກ້າເຊີນເຂົ້າມານະ ວ່າເຮົາບໍ່ໄດ້ໃສ່ເຄມີ ມາກວດດິນເຮົາກໍໄດ້ເນາະ. ປີແລ້ວນີ້ຜົນຜະລິດເທົ່າໃດ? ປີແລ້ວນີ້ໄລ່ວ່າສະເພາະແຕ່ສວນຕົວນີ້ປະມານໝ່ອງ 15 ໂຕນສວນ ແຕ່ວ່າປະມານຈັກເຮັກຕາ? ດິນຕົວນີ້ ສະເພາະແຕ່ກາຕິມໍນີ້ ປະມານໝ່ອງເຄິ່ງເຮັກຕາ ສວນຕົວນີ້. ປີນີ້ເດ້ ຜົນຜະລິດທຽບຕາມເບິ່ງເປັນຈັ່ງໃດ? ໂອ້ ຄັນປີນີ້ນີ້ ຢາກວ່າທົບເຄິ່ງພຸ້ນນະ ຈາກ 15 ນີ້ຢູ່ວ່າ 30 ຊະ ໄລ່ວ່າ ເພາະເຮົາເບິ່ງນຳຕົ້ນ ນ້ຳໜັກກໍໄດ້ ໝາກມັນກໍສົມບູນ ກໍຊິໝັ້ນໃຈຍ້ອນວ່າເຮົາເຫັນໝາກມັນໄດ້ແລ້ວນີ້ ທາດອາຫານໃບມັນກໍໄດ້ໝົດ ນັບແຕ່ດິນ. ຂ້ອຍນີ້ບໍ່ກ້າໃສ່ປຸຍ ຂ້ອຍໃສ່ເທື່ອໜຶ່ງ ຂ້ອຍສີດເທື່ອໜຶ່ງ ຖ້າຂ້ອຍໃສ່ອີກ ຂ້ອຍຢ້ານມັນຊິອົວແຮງ ຊິຫັກ. ນີ້ຍັງບໍ່ຢູ່ ຄັນວ່າສົມມຸດບໍ່ຄ້ຳ ເຮົາມັດກໍບໍ່ຢາກ ບໍ່ໄດ້ ມັນຫັກ. ມັນໂອນຂະໜາດບໍ່ທັນ ຕ້ອງຄ້ຳມັນເນາະ. ແມ່ນ. ແນະນຳເປັນກຸ່ມຜະລິດຊາວສວນທີ່ເຮັດກາເຟເນາະ ທີ່ມີຄຸນນະພາບນີ້ ຢາກຮ້ອງແນວໃດໃຫ້ທ່ານຊາວສວນກາເຟເນາະ ສະເພາະໃນເຂດເມືອງປາກຊ່ອງນີ້ ມາໃຊ້ປຸຍຕົວນີ້? ໂອ້ ຄັນຄືເຮົາເອງ ຄັນວ່າເຮົາຜ່ານຈຸດນີ້ແລ້ວ ເຮົາກໍຖືວ່າປະສົບຜົນສຳເລັດເນາະ. ເຮົາບໍ່ຂີ້ຖີ່ດອກ ແຕ່ວ່າເຮົາຢາກເປີດເຜີຍໃຫ້ທຸກຄົນມາໃຊ້ຊະ ໃຊ້ເບິ່ງ ໃຊ້ແລ້ວມັນກໍເປັນການດີຕໍ່ຊາວສວນ. ຖ້າວ່າຊາວສວນເຮັດກາເຟໄດ້ ມັນກໍຊິສ້າງໃຫ້ເສດຖະກິດເຮົາເຕີບໂຕເນາະ. ເພາະວ່າຄືວ່າລະ ຍິ່ງເຮັດກາເຟຫຼາຍ ຜະລິດກາເຟຫຼາຍ ຍິ່ງເຮັດໃຫ້ນັກທຸລະກິດມາລົງທຶນ ມາຊື້ຂາຍ ມັນກໍຊິໝູນວຽນເງິນໃນປະເທດເຮົາ ເປັນຜົນດີຫັ້ນແຫຼະ. ບໍ່.